ໂຊກຫຼົ່ນທັບລາວພີ່ນ້ອງເນາະ ມື້ນີ້ກະເອົາເຄື່ອງເອົາຂອງມາມອບໃຫ້ລາວແລ້ວ ກະຊິເດີນທາງໄປທາງບ້ານສາວນາງເນາະ ແມ່ຮ້າງລູກສອງພີ່ນ້ອງເອີຍ ບາດທີນີ້ເນາະ. ທາງສາວນາງເພິ່ນກະຖືວ່າໂຊກມີໃຫຍ່ເນາະ ມີວ່າຂ່າວດີເນາະ ຂ່າວດີໂຊກໃຫຍ່ຫຼົ່ນທັບວ່າຊັ້ນຊະ ທາງສາວນາງເຮົາພີ່ນ້ອງເອີຍ. ແມ່ລູກສອງເນາະ ກະຫຼາຍຜູ້ຫຼາຍຄົນກະຄືຈະເຫັນແລ້ວເນາະ ທາງບ່າວແສນເພິ່ນເນາະ ແຈ້ງຂ່າວດີທາງສາວນາງເນາະ ແມ່ລູກສອງພີ່ນ້ອງເອີຍ ຜົວໄລ່ໜີວ່າຊັ້ນຊະເນາະ. ມື້ນີ້ກໍພໍດີແຫຼະພີ່ນ້ອງເອີຍ ພໍດີວ່າມີຂ່າວດີເນາະ ໄປຝາກໄປຕ້ອນເພິ່ນພີ່ນ້ອງເນາະ. ກະຖ້າສາວນາງລາວກະເນາະ ອາໄສຢູ່ເນາະ ດິນປ່າຊ້າເນາະ ຂ້າງບ້ານເຮືອນຊານຂອງເອື້ອຍວຽງພີ່ນ້ອງເອີຍ. ກະໄປຫາມື້ນັ້ນເນາະ ກະເຊິ່ງວ່າມື້ນີ້ກະຊິໄປຫາອີກເປັນເທື່ອທີສອງເນາະ ກະພໍດີວ່າໄປພ້ອມຂ່າວດີມື້ນີ້ເນາະ. ໄປຊະພີ່ນ້ອງ ໄປ. ໂອເຄເນາະພີ່ນ້ອງເນາະ ທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ບໍ່ວ່າຊິເປັນພໍ່ແມ່ພີ່ນ້ອງທັງຝັ່ງລາວຝັ່ງໄທ ຕ່າງປະເທດນຳເດີເນາະ. ຈັ່ງໃດກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຫວຽດບ້ານເຮົາຄືເກົ່າເນາະ. ເອົາ ພີ່ນ້ອງເອີຍ ມື້ນີ້ກໍທາງບ່າວຫວຽດເອງເນາະ ເດີນທາງມາທາງບ້ານເຮືອນຊານເນາະ ຂອງປ້າອອດພີ່ນ້ອງເນາະ ປ້າອອດເນາະ. ມື້ນີ້ເຊິ່ງວ່າເນາະ ທາງບ່າວແສນເພິ່ນມີແນວມາໃຫ້ປ້າເພິ່ນເນາະ ເປັນຂ່າວດີວ່າຊັ້ນຊະເນາະ ອີກໜຶ່ງຄອບຄົວເນາະ ທາງປ້າອອດເຮົາພີ່ນ້ອງເອີຍ. ແລ້ວກໍຍັງມີອີກໜຶ່ງຄອບຄົວເນາະ ທີ່ຈະໄດ້ຮັບຂ່າວດີໃນມື້ນີ້ພີ່ນ້ອງເອີຍເນາະ. ຄອບຄົວໃດກໍຖ້າເບິ່ງຖ້າຊົມນຳກັນເນາະ ພີ່ນ້ອງເອີຍ. ທາງປ້າອອດລາວກໍຖືວ່າໂຊກຫຼົ່ນທັບລາວພີ່ນ້ອງເນາະ ມື້ນີ້ກະເອົາເຄື່ອງເອົາຂອງມາມອບໃຫ້ລາວແລ້ວ ກໍຊິເດີນທາງໄປທາງບ້ານສາວນາງເນາະ ແມ່ຮ້າງລູກສອງພີ່ນ້ອງເອີຍ ບາດທີນີ້ເນາະ. ທາງສາວນາງເພິ່ນກໍຖືວ່າມີເນາະ ມີໂຊກໃຫຍ່ເນາະ ຫຼືວ່າຂ່າວດີເນາະ ຂ່າວດີໂຊກໃຫຍ່ຫຼົ່ນທັບວ່າຊັ້ນຊະ ທາງສາວນາງເຮົາພີ່ນ້ອງເອີຍ. ແມ່ລູກສອງເນາະ ກະຫຼາຍຜູ້ຫຼາຍຄົນກໍຄືຈະເຫັນແລ້ວເນາະ ທາງບ່າວແສນເພິ່ນເນາະ ແຈ້ງຂ່າວດີທາງສາວນາງເນາະ ແມ່ລູກສອງພີ່ນ້ອງເອີຍ ຜົວໄລ່ໜີວ່າຊັ້ນຊະເນາະ. ມື້ນີ້ກໍພໍດີແຫຼະພີ່ນ້ອງເອີຍ ພໍດີວ່າມີຂ່າວດີເນາະ ໄປຝາກໄປຕ້ອນເພິ່ນພີ່ນ້ອງເນາະ. ກໍຖ້າໄປເບິ່ງໄປຊົມນຳກັນວ່າມັນແມ່ນອີ່ຫຍັງເນາະ. ໄປຊະພີ່ນ້ອງເອີຍ. ເຊິ່ງວ່າທາງສາວນາງລາວກະເນາະ ອາໄສຢູ່ເນາະ ດິນປ່າຊ້າເນາະ ຂ້າງບ້ານເຮືອນຊານຂອງເອື້ອຍວຽງພີ່ນ້ອງເອີຍ. ກະໄປຫາມື້ນັ້ນເນາະ ກະເຊິ່ງວ່າມື້ນີ້ກະຊິໄປຫາອີກເປັນເທື່ອທີສອງເນາະ ກະພໍດີວ່າໄປພ້ອມຂ່າວດີມື້ນີ້ເນາະ. ໄປຊະພີ່ນ້ອງ ໄປ. ຖາມໄຖ່ທາງປ້າອອດເຮົາກ່ອນພີ່ນ້ອງເນາະ. ນີ້ແຫຼະເນາະ ຂ່າວດີໂຕທີ່ວ່າພີ່ນ້ອງເນາະ. ຢູ່ໃນນີ້ນີ້ມີອີກໜຶ່ງຄອບຄົວພີ່ນ້ອງເນາະ ຖືວ່າເປັນຂອງຜູ້ໃດເນາະ ຫຼືວ່າເປັນຂອງສາວນາງເນາະ ພີ່ນ້ອງເນາະ. ເພາະວ່າມີສອງຄອບຄົວພີ່ນ້ອງເອີຍ ວ່ານີ້ເປັນຂອງສາວນາງບໍ່ ຫຼືວ່າຂອງປ້າອອດບໍ່ ພີ່ນ້ອງເນາະ. ລຸ້ນເບິ່ງນຳກັນ ແຕ່ວ່າໃນນີ້ນີ້ຍັງບໍ່ມີໃຜຮູ້ດອກພີ່ນ້ອງເນາະ ວ່າແມ່ນຫຍັງເນາະ. ທາງປ້າອອດເພິ່ນເອົາມາແລ້ວເນາະ ສ່ວນໜຶ່ງພີ່ນ້ອງເອີຍ ເປັນຕຽງເນາະ ເປັນຕຽງເປັນແຄສອງອັນພີ່ນ້ອງເນາະ ແລ້ວກໍມີກະຕິກພີ່ນ້ອງເນາະ ກໍດີມຸກດີໃຈນຳ. ມີແຕ່ວ່າລຸ້ນເບິ່ງເນາະ ທາງສາວນາງແມ່ຮ້າງລູກສອງພີ່ນ້ອງເອີຍ. ພໍດີວ່າມີໂຊກໃຫຍ່ເດີພີ່ນ້ອງເດີເນາະ ທາງລາວພີ່ນ້ອງເນາະ ໂຊກດີໂຊກໃຫຍ່ເນາະ ໂຊກຫຼົ່ນທັບພີ່ນ້ອງເອີຍ. ຫຼັງຈາກລູກຜົວຂັບໄລ່ໃສ່ໜີພີ່ນ້ອງເນາະ ພໍດີວ່າເພິ່ນມີຂ່າວດີພີ່ນ້ອງເອີຍ ດີມຸກດີໃຈນຳຫຼາຍໆເນາະ. ໄປເບິ່ງທາງກະຕູບແມ່ປ້າອອດເຮົາກ່ອນເນາະ ເປັນຈັ່ງໃດເນາະ ເຮືອນໃໝ່ ກະຕູບໃໝ່ພີ່ນ້ອງເອີຍ. ໄປພີ່ນ້ອງ ຢູ່ໃນປ່າໃນດອນ. ເປົ່າໃໝ່ເດີ ເປົ່າໃໝ່ເດີ. ໂອ້ຍ ຈະແມ່ນເນາະ ແມ່ນຫຍັງ ພາກັນເຮັດຫຍັງຫັ້ນນະ? ເປັນຫຍັງ ເຈົ້າຂອງກໍຢູ່ ເຈົ້າຂອງກໍຢູ່ໃນເມືອງ ບໍ່? ເອົາທຳນີ້ໂລດເນາະ. ໃຊ່ ໃຊ່ນະ ຈົ່ງຂ້ອຍຢູ່ບໍ່? ໂທ ພາກັນເຮັດຫຍັງກິນນີ້? ເຮັດຫຍັງກິນນີ້? ບໍ່ໄດ້ຕັດໄມ້ນະ. ຮະ? ສະບາຍດີ. ເຮັດຫຍັງ? ຊິມາເຈັບກິນນີ້. ໂອ້ ຂອບໃຈ. ອັນນີ້ເຈົ້າເອີ້ນໝາກຫຍັງ? ຂາມປ້ອມ. ຂ້ອຍເອີ້ນໝາກ ຄອມລອມ. ໝາກຄອມລອມ. ເອົາ ກໍມັນໝຸນຄອມລອມຢູ່ເນາະ ໝາກຄຳປ້ອມ. ສ່ຽງເປັນສ່ຽງຕາຍຢູ່ໝາກຄຳປ້ອມນີ້. ວ່າງາມໄມ້ທັບຫົວກິນນີ້. ບໍ່ ເປັນຢາ ຕອນກິນນີ້ພາດ ແມ່ນ ຕອນກິນນ້ຳນີ້ຫວານ. ເທື່ອແລກມາຫາປ້າອອດພີ່ນ້ອງເອີຍ. ແລກບໍ່ເຈົ້າ? ເທື່ອແລກ ມີຂ່າວດີເລີຍເນາະ. ແມ່ນ ໂຊກໃຫຍ່ລົ້ນທັບ ລໍຕຸ້ມເລີຍພີ່ນ້ອງເອີຍ. ໃຊ້ ເວົ້າແລ້ວກໍດີ ໂດຍ ສະບາຍດີເນາະ. ເວົ້າແລ້ວກໍໃຊ້ ຄືວ່າເຈົ້າຊວນຂ້ອຍ ມີພາລະກິດຊິເຮັດວ່າຊັ້ນ. ມີຢູ່. ພາລະກິດໂຕໃດອັນນັ້ນ? ໄປຫາເຈົ້ານັ້ນເດີ. ໂດຍ. ນີ້ເດ້ນີ້ ກອກນ້ຳມຸງຫຼັງຄາ. ໂອ້ ໃຄຢູ່ ມຸງຫຼັງຄາກໍດຽວໃຫ້ບຸນກອກໃຫ້ລາວບໍ່ໄຫວ. ມຸງຫຼັງຄາແລ້ວກໍເທພື້ນໄປຄືຂອງບ່າວສິງຫັ້ນແຫຼະ. ເຮັດກະຕູບ ຊິໄດ້ຫາເຈົ້ານີ້ແຫຼະ ທາງທີມງານເນາະ ຊ່ວຍໆກັນເນາະ. ໄດ້ຢູ່ ໄດ້ຢູ່ເນາະ ຄະແນນນັດມື້ກັນຈົບເຈືອໄດ້ ບໍ່ເອົາໄດ້ແບບວ່າ ແຕ່ວ່າຊ່ວງນີ້ນະ ຂ້ອຍຍັງທັນໄດ້ສັ່ງເຂົ້າມາ ເພາະວ່າເພິ່ນກໍແກ່ເຄື່ອງວ່າຊິໃນມື້ນີ້ເດ້. ເພາະວ່າມີປູນນຳເດ້. ໂອ້. ປູນນຳ ປູນແລ້ວກະມີໄມ້ ແລ້ວກະໄມ້ສີ່ແປດ ແລະ ໄມ້ສີ່ແປດ ແລ້ວກະສັງກະສີ. ໂດຍ ໂດຍ ໂດຍ. ດິນຊາຍ ວ່າຊິເອົາມາ ດິນຊາຍເນາະ. ແຕ່ວ່າຫີນກໍວ່າຊິຂູດເອົານີ້ໄດ້ ມັນໜ້າຊິໄດ້ຢູ່ ເຂົາວ່າ ດິນນີ້ ແມ່ນ ມັນຊິໄດ້ບໍ່ເນາະ. ຂູດໄດ້ ໄດ້ຢູ່. ໄດ້ກໍເອົາ ແຮ່ງດີເນາະ ມັນຈະປະຢັດງົບອີກກັນ ງົບອີກກັນເດີ. ແມ່ນໆໆໆ. ມາແຕ່ຊາຍ. ໂດຍ. ຈັ່ງໃດ ແຕ່ເມື່ອວານນີ້ໄປກັບບ່າວແສນ ເພິ່ນກໍເຫັນວ່າມີຂ່າວດີໃຫ້ສາວນາງ ເນາະ. ຄືວ່າແຈ້ງຂ່າວດີສາວນາງວ່າຊັ້ນ. ຮຸບໄປກ່ອນ ຮຸບໄປກ່ອນ ມີ ຮຸບໄປກ່ອນເນາະ. ແມ່ນ ແຕ່ກໍມີມື້ນີ້ເນາະ. ມີມື້ນີ້ ແຕ່ວ່າບໍ່ຮູ້ວ່າຊິເປັນຫຍັງ. ລຸ້ນນຳກັນເນາະ ແຕ່ວ່າຮູ້ທັງຮູ້ເລີຍວ່າມີ. ມີ. ແຕ່ວ່າຊິແມ່ນຫຍັງ ລຸ້ນນຳກັນເນາະ. ເທື່ອໂຊກໃຫຍ່ລົ້ນທັບຢູ່ມື້ນີ້ ຖືວ່າມີພີ່ນ້ອງເນາະ. ໂດຍ ໂດຍ ໂດຍ. ຫຼັງຈາກທີ່ທີມງານເຮົາເຂົ້າໄປຖ່າຍມື້ນັ້ນເນາະ ຫຼືວ່າສຳພາດ ກໍຖືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນເນາະ ກໍໄດ້ ໂດຍ ສົງສານ ເພິ່ນກໍຢາກຊ່ວຍຊ່ອຍຢູ່ພີ່ນ້ອງເອີຍ. ແມ່ນ ໜ້າສົງສານລາວຢູ່ໄດ໋ເນາະ ພາລູກພາເຕົ້າ ລູກຍັງນ້ອຍໆ ພີ່ນ້ອງເອີຍ ໄປອາໄສຢູ່ແບບຊີ້ໄດ໋ ນີ້ໆເນາະ ກໍໄຜ່ແຄມປ່າຊ້າພີ່ນ້ອງເອີຍ. ຊີວິດຄົນເຮົາມັນເລືອກບໍ່ໄດ້ ມັນຈຳເປັນເດ້ ມັນບໍ່ມີທາງໄປແລ້ວເນາະ. ແມ່ນແລ້ວ. ຮະ ຈັ່ງໃດຄືວ່າເນາະ ມາສະແດງຄວາມຍິນດີນຳແມ່ປ້າອອດເຮົາກ່ອນເນາະ ບໍ່ເຄີຍມາຈັກເທື່ອພີ່ນ້ອງເອີຍ ມາເທື່ອແລກເດ້ມື້ນີ້ເນາະ. ມາຖາມໄຖ່ເບິ່ງວ່າເບດເອີຍ. ໂດຍ ໂດຍ ໄປ ໄປເນາະ ມາເຢືອນທີ່ດິນໃໝ່ປ້າອອດເນາະ. ສຳບາຍດີທາງປ້າເນາະ. ໂດຍ ໄດ້ຍິນແຕ່ຊື່ ບໍ່ເຄີຍເຂົ້າມາຫາຈັກເທື່ອເນາະ. ໂດຍ ໂດຍ. ປາດໂທ້ ໄດ້ເຮືອນໃໝ່ເຮືອນງາມແລ້ວບໍ່ຊັ້ນນີ້? ຫຶ? ກຳລັງຊິໄດ້ ກຳລັງຊິໄດ້. ຜູ້ຫຼັກຜູ້ໃຫຍ່ທາງໃດເກາະນີ້? ຄືວ່າເຈ້ຈູລີ້. ເຈ້ຈູລີ້ ເອື້ອຍຈູລີ້ເນາະ. ເພິ່ນຊ່ວຍເຮັດກະຕູບເນາະ ຫຼືວ່າເຮືອນໃຫ້ໃໝ່. ແມ່ນ. ເປັນຈັ່ງໃດໂຕເກົ່າ? ໂຕເກົ່າກໍບໍ່ມີ. ເອົ້າ ຂອງໃຜຈະຢູ່ເທິງນະ? ຢູ່ເຮືອນເຂົາເຈົ້າ. ບໍ່? ບໍ່ແມ່ນຂອງເຈົ້າເອງບໍ່? ແມ່ນ ຂໍຢູ່ນຳເຂົາເຈົ້າ. ອັນນີ້ນີ້ເປັນຂອງເຈົ້າເອງເລີຍບໍ່ບັດນີ້? ເປັນຂອງຕົວເອງໝົດ. ດິນຮອດໃສຊະດິນນີ້? ແມ່ນເບິດໄດ້ບໍ່? ບໍ່ແຕ່ຫົວ. ພາໄປເບິ່ງກ່ອນດູຊັ້ນເນາະ ດິນດອນຕອນຫຍ້າຮອດໃສນີ້ ເປັນຂອງເຈົ້າຂອງເລີຍບາດນີ້ເນາະ. ຊື້ເພິ່ນຮຽບຮ້ອຍແລ້ວບໍ່? ດິນຂ້ອຍແຕ່ເກົ່າ. ດິນນະເປັນດິນເຈົ້າເອງ. ແມ່ນ. ໂອ້. ດິນໄປທຳ ໄປເຮັດວຽກງານຢາຢູ່ເມືອງໄທ. ໄດ້ເງິນມາໝື່ນປາຍ ກໍເລີຍຕັດສິນໃຈຊື້ດິນໄວ້. ລ້ຽງມັນເຫຍເງິນ. ໂດຍ ໂດຍ. ໃຊ້ຮອດໃຊ້ນະ? ຫຼັກເກົ່າ. ໂອ້ ຫຼັກໂຕນີ້. ແມ່ນ. ໂອ້ ຈັກແມັດຄູນຈັກແມັດກໍປະ? 15 40. 15 ຄູນ 40 ໃນລາຄາ 10,000 ບາດ. 10,000 ບາດ. ໂອ້ ຖືວ່າໄດ້ກວ້າງເຕີບເນາະ. ບໍ່ ຂໍຢູ່ນຳເພິ່ນນີ້ແຫຼະ ຂໍ. ເພິ່ນກໍປັນໃຫ້ ຂອງເພິ່ນກໍຮັກແພງກັນ. ແລ້ວ 3-4 ປີຫຼັງພຸ້ນແຫຼະ. ຢ່າວ່າຊັ້ນວ່າຊີ້ເດີເນາະ ທາງປ້າອອດ ທາງລູກທາງຫຼານເອງກໍຍັງບໍ່ເຄີຍເຂົ້າມາອີກເທື່ອ. ທາງປ້ານີ້ອາຍຸຈັກປີແລ້ວ? 50 ປາຍປີ. 50 ປາຍປີ. 55 ປີ. ບໍ່ມີລູກມີເຕົ້າມາຢູ່ນຳບໍ່? ບໍ່ມີໃຜໝົດ. ເອົາແລ້ວ ຢູ່ຄົນດຽວມາແຕ່ມື້ເກີດ. ຄືບໍ່ເອົາມາຢູ່ນຳໃສຈັກຄົນ? ຄືບໍ່ເອົາມາຢູ່ນຳ ເປັນແນວໃດ? ບໍ່ມີໃຜມາຢູ່. ໂອ້ຍເນາະ ເໝືອນເຈົ້າບໍ່ເອົາເຂົາບໍ່? ບໍ່ມີ. ເນາະ ຖືວ່າບັດທີນີ້ນະ ໄດ້ຢູ່ດິນດອນຕອນຫຍ້າເຈົ້າຂອງເນາະ ເຮືອນຊານເຈົ້າຂອງ. ໂດຍ ບັດນີ້ ແຕ່ກີ້ນະດິນໃຜກໍອັນເຈົ້າຢູ່? ດິນເຂົາຢູ່ໃນເມືອງນະ. ເພິ່ນໃຫ້ຢູ່ກ່ອນ. ແມ່ນ. ໂອ້ ເຂົາບໍ່ໄດ້ຢູ່ເດ້. ອາໄສຂອງເພິ່ນກ່ອນເນາະ. ແມ່ນ. ບັດທີນີ້ແຫຼະ ມີຜູ້ຫຼັກຜູ້ໃຫຍ່ເພິ່ນສົດສ່ອງເຫັນ ແລ້ວກໍເລີຍເພິ່ນຢາກປຸກບ້ານສ້າງເຮືອນໃຫ້. ໂດຍ. ໂອ້ ກໍເລີຍຊິໄດ້ເປັນຂອງຕົວເອງບັດນີ້ເນາະ. ແມ່ນ. ດີມຸກດີໃຈນຳແລ້ວຊັ້ນບັດນີ້ເນາະ. ມື້ນີ້ຈັ່ງໃດ ຄືໄດ້ຍິນວ່າມີຂ່າວດີພ້ອມບໍ່ມື້ນີ້? ເພິ່ນເອົາຫຍັງມາຕ້ອນມື້ນີ້? ເອົາຕຽງສອງໜ່ວຍ. ປາດໂທ້ ຜູ້ດຽວຄືເອົາສອງໜ່ວຍ ຜູ້ມັນຊິນັ່ງເບິດບໍ່? ຮະ? ທີມງານມາ. ເພື່ອລູກເພື່ອຫຼານ ເພື່ອທີມງານມາເນາະ. ພໍມີບ່ອນນັ່ງບ່ອນເຊົາ. ໂດຍ. ຄັນຊາຜູ້ດຽວນີ້ນັ່ງໃສກໍໄດ້ດອກເນາະ ຜູກເປອັນໜຶ່ງກໍນອນໄດ້ແລ້ວເນາະ. ຖືວ່າອັນນີ້ເປັນດິນຂອງປ້າເອງເນາະ ຫາເງິນດ້ວຍນ້ຳພັກນ້ຳແຮງເຈົ້າຂອງມາຊື້ເນາະ. ແມ່ນ. ໂອ້ ແຕ່ວ່າຜູ້ໃດຈະຮັບເປັນໜ້າທີ່ເປັນສະພານບຸນໃຫ້ກັບທາງເອື້ອຍຈູລີເພິ່ນອັນນີ້ ຈັກຢູ່ບໍ່ ຈື່ຢູ່ບໍ່ ອັນເຮັດເຮືອນໃຫ້ນີ້? ຄືວ່າມີສອງ ຄືວ່າມີເຈ້ເພັດບໍ? ແມ່ເພັດກັບເອື້ອຍຈູລີ ບັດສະພານບຸນເພິ່ນເດ້ ຜູ້ໃດເປັນຜູ້ເປັນສະພານບຸນໃຫ້ເພິ່ນ? ບ່າວແສນ ບ່າວແອ້ນ. ແມ່ນແຫຼະ. ເຂົາວ່າບອດ ຄືວ່າຫຍັງຫັ້ນແມ່ນ. ເຂົາວ່າບອດ ບ່າວຫຍັງເນາະ? ບ່າວບອດ ບ່າວແອ້ນ ແລ້ວກໍບ່າວແພດ. ຫຼາຍໆຄົນເນາະ ຈົນບໍ່ຈື່. ເຄີຍເຫັນຢູ່ບໍ່ເຊົ້ານີ້? ເຄີຍ. ບໍ່ເຄີຍຊ້ຳ. ໂອ້ຍເນາະ ຄືວ່າແຫຼະເນາະ ທາງບໍ່ຢາດເອງກໍບໍ່ເຄີຍເຫັນປ້າເພິ່ນຈັກເທື່ອ ພີ່ນ້ອງເນາະ ເຫັນຢູ່ກໍໃນໂທລະສັບ. ເຈົ້າບໍ່ມາຈັກເທື່ອ. ໂດຍ ຫາກຳລັງມາເທື່ອແລກໄດ໋ເນາະ ຫາກຳລັງມາມື້ນີ້ມື້ແລກ ມາພ້ອມຂ່າວດີເລີຍ. ໂດຍ. ມາບັດໜ້າເຈົ້າຂ່າວດີບໍ່ຈັກ. ວ່າແຕ່ຢູ່ໄຮ່ຢູ່ນາ ຢູ່ປ່າຢູ່ດອນຊີ້ ລ້ຽງຫຍັງແຕ່ລະມື້? ລ້ຽງເປັດລ້ຽງໄກ່? ຍັງບໍ່ໄດ້ລ້ຽງຫຍັງ. ຍັງບໍ່ມີສັດລ້ຽງຫຍັງເລີຍ. ຢູ່ມີໄກ່ສອງສາມໂຕ. ໄກ່ສອງສາມໂຕ. ໄວ້ຕົ້ມມື້ຂຶ້ນເຮືອນນີ້ບໍ່? ມັນບໍ່ ຍັງ ຍັງບໍ່ນັ້ນ ຄັນມັນ ເຮົາມີຫຍັງຮຽບຮ້ອຍແລ້ວກໍຫາມາ ຫາ ຄ່ອຍຮັບຈ້າງນຳມາແລ້ວກໍຫາມາເຮັດມາລ້ຽງບັດນີ້. ຄ່ອຍເປັນຄ່ອຍໄປ ມັນແບບ ໂອ້ ມີຮົ້ວມີຂັງເລີຍເດ້. ຄ່ອຍເຮັດຫາມາທີຫຼັງເນາະ. ແມ່ນ. ແຕ່ວ່າດິນທາງເຈົ້ານີ້ຄັກຢູ່ເດ້ເນາະ ມັນສູງມັນນູນແບບມັນບໍ່ບວມ. ໂດຍ. ຄັກຢູ່ ຄັກຢູ່ເນາະ. ເຮືອນເດ້ ສະກວ້າງຈັກແມັດ ຮອມຈັກແມັດສະອັນນີ້? ຄືວ່າ 64 ບໍ່? 64 6 ຄູນ 4. 4 ແມັດ ແລ້ວກໍ 6 ຍາວ. ຄວາມກວ້າງນີ້ 4 ແມັດ. ແມ່ນ. ແມ່ນບໍ່ປ້າບາດນີ້? ໄດ້ຍິນວ່ານັ້ນນະ. ໄປເບິ່ງນຳກັນໂລດນະຊະເນາະ ປະ. ນີ້ແລ້ວ ບໍ່ໄດ້ເຮັດຖ່ານເຮັດຫຍັງບໍ່? ບໍ່ໄດ້ເຮັດ. ໃກ້ແລ້ວໄດ໋ນີ້ເນາະ ປູແປ້ນປູຫຍັງໄດ໋. ໃກ້ແລ້ວ. ໂຕນີ້ນີ້ 6 ແມັດເນາະ ໄປທາງໜ້າຊີ້ 4 ແມັດເນາະ ແມ່ນບໍ່ບ່າວເຜີຍ? ແມ່ນໆ. ກວ້າງ 6 ແມ່ນບໍ່? ຍາວ 4. ຍາວ 4. ກວ້າງກວ່ານະ. ກວ້າງກວ່າ ມັນຈັ່ງມີບ່ອນພາດເຄື່ອງພາດຂອງເນາະ. ສະບາຍດີເດີເນາະ. ສຳບາຍດີ. ໂດຍ. ເທື່ອທີສອງພີ່ນ້ອງກັນເນາະມື້ນີ້. ມື້ນັ້ນມາບຸກລາວມື້ແລກກໍຕຳບັກຫຸ່ງຕຳຫຍັງກິນເຂົ້າ. ຕຳບັກຫຸ່ງຢູ່ເຮືອນລາວນີ້ບໍ່ມື້? ຫ້ວຍ ມື້ນີ້ບໍ່ຕຳບັກຫຸ່ງບໍ່ຊະ? ແລ້ວແຕ່ ຢ້ານບ່າວບອດບໍ່ໄດ້ມາມື້ນີ້. ຖືວ່າ ນີ້ແຫຼະ ເຮືອນກໍຈົນຢາກແລ້ວເນາະ. ແມ່ນ ຍັງເຫຼືອແຕ່ຢາຍໄມ້ແປໄມ້ຫຍັງ ມັນກໍມຸງຫຼັງຄາກໍ ໃສ່ເສັ້ນ ແລ້ວເນາະ. ມຸງສັງກະສີ ແລ້ວກໍຊື້ຝາ ເປັນຝາໄມ້ຈາດແລ້ວວ່າບໍ່? ຊິແມ່ນ ໜ້າຈະເນາະ. ຝາໄມ້ກະແຕະ ຝາໄມ້ກະແຕະ ຝາໄມ້ກະຈາດກໍໂອເຄແລ້ວເນາະ. ພໍໄດ້ຢູ່ໄດ້ເຊົາກ່ອນ. ແລ້ວແຕ່ເພິ່ນຊ່ວຍເຫຼືອ. ແມ່ນ ຄິດມາຫາໄດ້ຈັ່ງວ່າກັນອີກເທື່ອໜຶ່ງ. ໂດຍ. ເພິ່ນໃຫ້ສ່ຳໃດກໍຖືວ່າດີແຫຼະ. ແມ່ນແຫຼະ ເພິ່ນຫຼາຍໆ. ຊື້ໄມ້ຊື້ຫຍັງນຳນີ້ອີກເນາະ. ນ້ຳก๊ອກກໍມີແລ້ວບາດນີ້ເນາະ ມາມື້ນັ້ນຍັງບໍ່ໄດ້ມີເລີຍ. ສາພະຍາດຕົວເອງມັນຊິບໍ່ໄດ້ດອກຊີວິດນີ້. ມັນແບບວ່າມັນບໍ່ໄດ້ໜຸ່ມໄປເມືອໜ້າ ມັນເຖົ້າໄປເມືອໜ້າ. ແມ່ນແຫຼະ. ເຖົ້າໄປເມືອໜ້າ. ຈັ່ງໃດ ຜູ້ໃດມາ? ຊິວ່າແນມຄັກແທ້. ເອີ ບັກເຖີດ ຄືບັກເຖີດລະເມົາຫຍັງ. ເອີ ໄປເບິ່ງດູຊັ້ນ. ເມືອແລ້ວບໍ່? ຈັກມາເອົາໃບຫຍັງ ເພິ່ນມາຫັກເອົາແລ້ວເພິ່ນກໍເມືອ. ຜັກແປ້ງນົວບໍ່? ແມ່ນດອກ. ມັນບໍ່ແມ່ນ ບໍ່ຢາກໃຫ້ເມົາ ເຮົາຢູ່ເຮືອນດິນເຂົາ. ວ່າເປັນຂອງພະເຈົ້າເດ້ເນາະ. ແມ່ນ. ມາເອົາໄປໂລເລກໍບໍ່ໄດ້ເດ້. ມັນເປັນຂອງເພິ່ນເນາະ. ເອີ ອ້າຍເທີດກັບສາວໃບເພິ່ນກໍມາຫຼິ້ນນຳຢູ່ບໍ່? ບໍ່ໄດ້ມາ. ຢ້ານວ່າຄົນໃກ້ກັນເນາະ. ທີມງານມາແລ້ວເພິ່ນມາ. ຄັນທີມງານມາລາວມາ. ເອີ ມີໃຜມາແດ່ ເຂົ້າມາມື້ນີ້? ເຫັນເບົາຄຳໄພ ຄຳໄພຜູ້ດຽວ. ຄຳໄພຄົນໂກ້. ແຕ່ວ່າມື້ນີ້ນະ ຊ່າງເພິ່ນບໍ່ໄດ້ມາບໍ່ມື້ນີ້ ຄືນີ້ໃດ? ເພິ່ນ ມັນບໍ່ມີແນວເຮັດ. ບໍ່ມີແນວເຮັດ. ແມ່ນ. ໂອ້ ຄືພວກເຄື່ອງໄມ້ເຄື່ອງຫຍັງອັນນັ້ນເນາະ. ກໍມີແຕ່ແບບວ່າ ລໍຖ້າເບົາແສນໄປບອກເພິ່ນພຸ້ນແຫຼະ. ໂອ້ ເພິ່ນຍັງເຮັດ ກໍເຮັດກໍບໍ່ຍາກດອກ ເພິ່ນກໍຂຶ້ນຂາວນີ້ ກໍ ໂດຍ ກໍມີແຕ່ລໍຖ້າສັງກະສີຫັ້ນແຫຼະ. ອໍ ຕອນນີ້ຄືລໍຖ້າແຕ່ສັງກະສີ. ແມ່ນ. ສັງກະສີມາຖືວ່າຮຽບຮ້ອຍເລີຍ. ໂດຍ. ເພິ່ນກໍຈະໄດ້ດຳເນີນການໃສ່ຂາວ ແລ້ວກໍມຸງ ແລ້ວກໍມີແຕ່ໃສ່ເສັ້ນ ແລ້ວເຂົ້າຝາເລີຍ. ແມ່ນ ແລ້ວກໍຕັດສົ້ນຕັດຫຍັງຕົວມັນພົ້ນແຫຼະເນາະ. ມີແຕ່ເບົາແສນແນະນຳເພິ່ນແລ້ວກໍ ໂອ້ ແມ່ນຫຍັງນະ? ໂອ້ ໂອ້ ໂອ້ຍ ອັນນ່າ ຄຳສັ່ງຈາກເບົາແສນ. ໂດຍ. ດີແລ້ວເນາະ ດີໃຈນຳ. ດີໃຈນຳ. ແໜ້ນຕຶງໆ. ເບິ່ງຊິເຊັກເບິ່ງ ຢ້ານວ່າລົມພັດນີ້. ຈະຂຶ້ນໄດ້ບໍ່? ໂອ້ຍ ບໍ່ຕ້ອງຢ້ານ. ອໍ ໂທ້ ຄັນອັນມັນແໜ້ນອີກແນ່ໜ້ອຍນີ້ແຮງຄັກອັນນີ້ນະ. ເກາະເກີຍມາພ້ອມເນາະ. ຍັງໃໝ່ ເກາະເກີຍມານີ້. ກໍເຮັດເຄື່ອງຄົວຫຍັງແລ້ວ. ແມ່ນ ເອົາຕຽງມາຕັ້ງ. ຍັງມີເສຍສອງເສົາຢູ່. ໂອ້ ນີ້ເນາະ. ນີ້ແຫຼະ. ໂອ້ ອອກມາໜ້າພີ້ບໍ່? ແມ່ນ. ເອີ ມາແລ້ວປ້າອອດກໍຫາມາພັງນີ້ ແລ້ວກໍ ມັນບໍ່ເດີນ ແລ້ວມີເສຍມັນມີເນາະ. ເອີ ຄັກແລ້ວ ຄັກແລ້ວ ຊ່ຳຊິຢູ່ພີ່ນ້ອງເອີຍ. ປາດໂທ້ ຄັກອີ່ຫຼີເນາະ ມີຮອດນ້ຳກອກນ້ຳຫຍັງພີ່ນ້ອງເອີຍເນາະ. ດຽວຈັ່ງວ່າພາລະກິດໂຕນີ້ກັນອີກພີ່ນ້ອງເນາະ ທາງເບົາສາລີພີ່ນ້ອງເອີຍ. ເບິ່ງຖ້າຊົມນຳກັນເນາະວ່າເຄື່ອງເນາະ ອຸປະກອນເຮົາຊິພ້ອມມື້ໃດພີ່ນ້ອງເອີຍ. ປາດໂທ້ ໂອ້ ຄືມ່ອນແທ້ວະ. ໂອ້ ມ່ອນຊີ້ກໍເປັນຕາໂຈກຫຼິ້ນຢູ່ດອກອັນນີ້. ເອີ ໂພດ ທາງອ້າຍເທີດຈັ່ງໃດນະ? ເມຍບໍ່ຮ້າຍບໍ່ ລັກມານາຍເທີດ? ເອີ ໄປຫຍັງກໍຫັ້ນ? ເຄືອຄົນ. ຫາເຄືອຄົນ. ຕຳຫຸ່ງບໍ່? ເອີ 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 ຂໍນ້ຳຕານນຳປ້າອອດບໍ່? ອໍ ໂດຍ ໂດຍ ໂດຍ. ທາງບ່າວເທີດພີ່ນ້ອງເອີຍເນາະ ມາຂໍນ້ຳຕານນຳປ້າອອດສາກ່ອນວ່າຊັ້ນ. ຈັ່ງໃດຄືວ່າພີ່ນ້ອງເນາະ ຈົບຈາກນີ້ກໍຊິເດີນທາງໄປຫາທາງສາວນາງເນາະ ບາດທີນີ້ ມາມອບຂ່າວດີໃຫ້ກັບທາງປ້າເພິ່ນພີ່ນ້ອງເອີຍ. ກໍຖືວ່າດີມຸກດີໃຈນຳຫຼາຍໆເນາະ ມີຜູ້ຫຼັກຜູ້ໃຫຍ່ເນາະ ເຊັ່ນທາງເອື້ອຍຈູລີ ແມ່ເພັດ ພີ່ນ້ອງເອີຍ ຂອບບຸນຂອບຄຸນເພິ່ນຫຼາຍໆເດີເນາະ ທີ່ຊົດຊ່ວຍຜູ້ຕົກທຸກໄດ້ຍາກເນາະ. ຂໍໃຫ້ແມ່ກັບເອື້ອຍຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງ ໄປທາງໃດມາທາງໃດຕະຫຼອດປອດໄພເນາະ. ຄຸນພະຄຸນເຈົ້າຄຸ້ມຄອງພີ່ນ້ອງເອີຍ. ມີແຕ່ວ່ານີ້ແຫຼະ ບາດທີນີ້ ມື້ໃດບ່າວສາລີພ້ອມຈັ່ງວ່າກັນອີກເທື່ອໜຶ່ງເນາະ. ທາງບ່າວຫວຽດກໍຍັງບໍ່ແຫ້ງຈັກເທື່ອ ທາງກໍເນາະ ໄປຍັງບໍ່ໄດ້ພີ່ນ້ອງເອີຍ. ປາດໂທ້ ຄັກເດ້ພີ່ນ້ອງເນາະ ວິວແຖວນີ້ເນາະ ທຳເລມັນໄດ້ເດ້ເນາະ. ພີ່ນ້ອງເອີຍ ທາງບ່າວເທີດເນາະ ມາຂໍນ້ຳຕານນຳແມ່ປ້າອອດເນາະ. ໄປ ໄປ ໄປຊະເນາະ ຂຶ້ນເທິງພຸ້ນລະບາດທີນີ້ພີ່ນ້ອງເອີຍ. ຊຸ່ມກົ້ນເນາະ ນັ່ງນີ້ ແຕ່ວ່າງາມຫຼາຍ. ລະວັງເສົາໃບໃຫ້ເດີ ບ່າວເທີດເດີ ມາພີ້ເດີ. ເຈົ້າໄປຫາຫຼິ້ນດູທີວ່າຊັ້ນ. ປ້າອອດສາວດາວເຕັ້ນໜ້າຫາງເຄື່ອງ. ແມ່ນດີ. ແມ່ນບໍ່ປ້າອອດ? ເອີຍ ໝາກຄາຍເຂົ້າລາວເດ້ ທີ່ວ່າຊິກິນ ແບບວ່າຕ້ອງໜຶ້ງໃສ່ເຂົ້າພຸ້ນ. ຮະ? ໝາກ ເອີ ກິນໄດ້ໃຊ່ບໍ່? ໄດ້ນະປ້າ. ເອີ ໃນມັນກໍໄປຄະລົນຄະລົນເອົານ້ຳມັນ ອັນນະ ໝາກດິບ ໝາກສຸກມັນກະ ເອີ ເຂົ້າແລ້ວກໍໄປໜຶ້ງ ກິນໄດ້ໃຊ່ບໍ່? ບໍ່ເບື່ອບໍ່? ໜຶ້ງໃສ່ນ້ຳຕານ ແບບກິນດິບໆນີ້ກໍໄດ້ບໍ່? ສວຍງາມ ກິນດິບກໍໄດ້ຢູ່ ມັນຍັງບໍ່ແຊບ. ເອີ ມັນຈາງບໍ່ ຫຼືແບບໃດ? ມັນ ເຂົາເຫັນເຂົາເຈົ້າເຮັດນັ້ນ ເຂົາເຮັດອັນດິບ ເຂົາເອົາໄປປັ່ນ ສົມມຸດນ້ຳໄມ້ນະ. ກະຊົງຊິຢາກຄິວໆຢູ່ ເນາະ ເອົາຄິວໆເອີຍ ຕາມທີ່ເບິ່ງເນາະ. ແຕ່ວ່າໝາກຫຸ່ງເຈົ້າໃຫ້ເຮົາເດີ ເນາະ ບັດທີນີ້ຢາກໄດ້ໝາກຫຸ່ງຫຍັງ ອໍ ຄືເປັນຕິ່ງແທ້ນີ້ ພໍໄດ້. ເອີ ງາມດີເນາະ ວາງທີ່ພີ່ນ້ອງເນາະ ນີ້ເດ້ເນາະ. ຈັ່ງໃດຄືວ່າພີ່ນ້ອງເນາະ ຂໍຕົວລ່ຳລາສາກ່ອນພີ່ນ້ອງເອີຍ ຜິດພາດປະການໃດຂໍໂທດຂໍອະໄພເນາະ. ເອົາ ລາກ່ອນພີ່ນ້ອງ ສຳບາຍດີເດີພີ່ນ້ອງ ບາຍບາຍ.